ມາມື້ນີ້ກໍມາເປັນກຳລັງໃຈຊ່ອຍພວກເຮົານີ້ເດີເນາະ 10 ກວ່າເຄ້ກ ຂໍໃຫ້ຂາຍໝົດພາຍໃນມື້ນີ້. ສະບາຍດີ ເຄີຍມາຊື້ຮ້ານນີ້ແລ້ວຫວາ? ຍັງ. ເຫັນຕະຫຼອດ. ບໍ່ ເຫັນ. ອໍ ຫ້ອງການຢູ່ຂ້າງຫຼັງນີ້. ມື້ນີ້ເພິ່ນກໍມາອຸດໜູນມາເໝົາ ທັງມັງຄຸດ ແລະກະທຸລຽນພ້ອມ. ມາກິນປີກາຍນີ້ແຊບ. ນີ້ ເບິ່ງເນາະວ່າປີນີ້ກັບປີກາຍມັນຄືກັນບໍ່. ອ້າຍເລືອກເບິ່ງໂລດເດີ ມັກໜ່ວຍໃດນະ. ມື້ນີ້ເງິນສົດເນາະ ໄດ້ປະມານ 8 ລ້ານປາຍເນາະ ກັບ 1000 ບາດເນາະ ສ່ວນເງິນໂອນມື້ນີ້ລະແມ່ນໄດ້. ສະບາຍດີທຸກຄົນ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງບຸນສອນ Channel ເນາະ. ມື້ນີ້ກະເປັນມື້ໜຶ່ງທີ່ວ່າຝົນຕົກ ໂອ້ຍ ທາງບ້ານທຸກຄົນຈະຕົກຢູ່ບໍ່ເນາະ. ຕອນນີ້ຫົວໂສກຫົວສວຍໝົດເລີຍ. ແລ້ວມື້ນີ້ນ້ອງຈະພາທຸກຄົນມາຂາຍທຸລຽນນຳກັນມື້ໜຶ່ງເນາະ ຊຶ່ງທຸລຽນຂອງເຮົາກໍຈະເປັນທຸລຽນໝອນທອງເມືອງຈັນເນາະ ເອົາມາຈາກສວນເລີຍ ຂ້າມເດັດຈາກ ຂ້າມມາຈາກທາງນັ້ນ ແລ້ວກໍຂ້າມມາທາງຝັ່ງລາວເລີຍເນາະ. ມື້ນີ້ກໍເປັນມື້ທີສອງຂອງການຂາຍເນາະ ມື້ວານນີ້ບໍ່ທັນໄດ້ຖ່າຍໃຫ້ເບິ່ງຊ້ຳ. ດຽວພາມາເບິ່ງບັນຍາກາດຊ່ວງຕອນເຊົ້າເນາະ ວ່າພວກເຮົາກະກຽມຫຍັງແດ່. ຂໍອະໄພໃນສຽງແຊວເດີທຸກຄົນເດີ ເພາະວ່າອັນລົດແດ່ ແລ້ວກໍຝົນແດ່ເນາະ. ອັນນີ້ກໍຈະເປັນອ້າຍອອນ ເຮັດຫຍັງຢູ່ອ້າຍອອນ? ກຳລັງເຄາະທຸລຽນຢູ່. ອ້າຍອອນກຳລັງເຄາະທຸລຽນ. ອັນນີ້ແມ່ນເຮົາຈະຄັດເອົາໂຕໜ່ວຍສຸກເນາະ ພ້ອມກິນ ໄປກຽມຂາຍໃຫ້ລູກຄ້າ. ຄືກະຕ່ານີ້ໝາຍຄວາມວ່າແນວໃດ? ສຸກໝົດແລ້ວ ສຸກ ສຸກ ສຸກ. ອັນນີ້ກະສຸກ? ບໍ່ ດິບ. ອໍ ດຽວເພິ່ນກຳລັງໄລ່ເຄາະໄປແຕ່ລະເຂ່ງ ແຕ່ລະເຂ່ງຢູ່ເນາະ. ອັນນີ້ດິບໝົດແລ້ວ. ສາມກະຕ່ານັ້ນແມ່ນດິບເນາະ? ໜຶ່ງ ສອງ ສາມ ສີ່. ອໍ ສີ່ແລ້ວ ຍັງເຫຼືອສອງເຂ່ງ. ເອົາມາຮອບນີ້ກະປະມານ 2000 ກິໂລ. ດຽວເຮົາມາຟັງສຽງນຳກັນ ສຽງສຸກ ສຽງດິບ. ແບບໃດອັນນີ້? ສຸກ. ອັນນີ້ກໍສຸກແລ້ວ ບຸບ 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 ສຸກຄັກປານຫຍັງ ສຸກ ຊຳນານ ອ້າຍເພິ່ນຊຳນານ. ຂາຍມາຈັກປີລະອ້າຍອອນ? 4 ປີ ປີນີ້. 4 ປີ. ຕອນປອກແລກໆກັບປອກຕອນນີ້ຮູ້ສຶກວ່າເປັນແນວໃດ? ແລກກໍເຄີຍປອກເນາະ ປອກກໍບໍ່ເປັນປານໃດ ກໍຮຽນເອົາ. ໃຊ້ເວລາດົນບໍ່ແຕ່ກີ້ອ້າຍ? ກໍບໍ່ດົນປານໃດ ປະມານອາທິດກວ່າ. ທິດປະ ທິດກວ່າເນາະ ກໍເປັນແລ້ວເນາະ. ຕອນນີ້ກໍຄັດຮຽບຮ້ອຍແລ້ວເນາະ ຕຽມພ້ອມຂາຍ. ວ້າວ ຫຼາຍກະຕ່າເລີຍ. ດຽວມານັບເບິ່ງເນາະວ່າມີຈັກກະຕ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ປະມານຫົກກະຕ່າເນາະ. ແລ້ວກໍທາງນັ້ນນຳເນາະ ອັນນັ້ນກະສຸກແລ້ວ ເຈັດ ແປດ ເກົ້າ 10 11 12 ປະມານ 12 ກະຕ່າສຳລັບມື້ນີ້. ມາເບິ່ງຝີມືການປາດກ່ອນ. ຢູ່ນີ້ຄົນກໍມັກສຸກນິ້ມພໍດີເນາະ ແລ້ວກໍມັກກອບນອກນຸ້ມໃນເປັນຈຳນວນຫຼາຍ. ຄືເຮົາເອົາມາຮອບແລກນີ້ ກອບນອກນຸ້ມໃນຊີ້ນີ້ກໍຈະຂາຍຫຼາຍ ແລ້ວກໍປະເພດແບບກອບໆຊີ້ນີ້ກໍ ເຂົາເຈົ້າມາ ເຂົາເຈົ້າກໍຮີບມາເອົາເລີຍ ເຂົາເຈົ້າຮູ້ວ່າແບບຮ້ານເປີດຊີ້ນະ. ມາມື້ນີ້ກໍມາເປັນກຳລັງໃຈຊ່ອຍພວກເຮົານີ້ເດີເນາະ 10 ກວ່າເຄ້ກ ຂໍໃຫ້ຂາຍໝົດພາຍໃນມື້ນີ້. ດຽວຊິເກັບພາບບັນຍາກາດມາຕ້ອນມາຝາກຢູ່. ມື້ນີ້ກະເກັບຊ່ວງເຊົ້າມາຕ້ອນກັນກ່ອນ ດຽວຊິໄດ້ຕັ້ງຮ້ານຂົນທຸລຽນໄປຂາຍຝັ່ງນັ້ນແດ່ ຝັ່ງນີ້ແດ່. ມື້ນີ້ກໍຝົນຕົກຊ້ຳພີ່ນ້ອງເອີຍ. ແລ້ວທາງບ້ານຂອງທຸກຄົນເດ ຝົນຕົກກັນຢູ່ບໍ່ມື້ນີ້ນະ? ມາອັບເດດກັນຕື່ມແດ່ເດີ. ຕອນນີ້ຍ້າຍມາຂາຍອີກຟາກໜຶ່ງແລ້ວເນາະ ເພາະວ່າແດດມັນແຍ່ທາງນັ້ນ. ດຽວໄລ່ເງິນໃຫ້ລູກຄ້າກ່ອນ 2 ໂລ 3 ໂຕນີ້ແມ່ນ 300,000 ກັບ 19,700 ເອົາ 319,000 ນຳ. ໂຕນີ້ 3 ໂລ 417,000 ຮັບເລີຍບໍ່? ໂດຍ ດຽວໃຫ້ອ້າຍເພິ່ນກິດໃຫ້ເນາະ. 417 ໂດຍ ຂອບໃຈ. ເຄີຍມາຊື້ຮ້ານນີ້ແລ້ວຫວາ? ຍັງ. ຍັງ. ເຫັນຕະຫຼອດນະ. ບໍ່ ເຫັນ. ອໍ ຫ້ອງການຢູ່ຂ້າງຫຼັງນີ້. ຕ້ອງໄດ້ມາຊິມດຸໆ ຊື້ຊ່ອຍກັນມາຈັ່ງໝົດໄວໆ. ສະບາຍດີ. ເອົາຫຍັງບໍ່ເອື້ອຍ? ເປັນເນື້ອແມ່ນໂລ 400,000 ເປັນໜ່ວຍແມ່ນກິໂລລະ 139,000. ໜ່ວຍປະມານ 3 ໂລ 3 ໂລ. ໂດຍ ແຕ່ວ່າກິນໄດ້ເລີຍ. ກິນໄດ້ເລີຍເນາະ. ມັກຟີລປະມານນິ້ມ ຫຼືວ່າກອບ? ຂໍກອບນອກນຸ້ມໃນໄດ້ບໍ່? ກອບນອກນຸ້ມໃນ ມັນຈະຟີລປະມານນີ້ເດີ. ໂອເຄ ໂຕນີ້ 3 ໂລ 3 ໂລປາຍໜ້ອຍໆ ແຕ່ວ່າຂາຍໃຫ້ 3 ໂລພິເສດເລີຍ. ອຸ້ຍ ເປືອກບາງເລີຍເດ້ຫັ້ນຂອງເຈົ້ານະ. ກິນກັບໃຜ? ກັບພໍ່. ກິນຜູ້ດຽວ. ໝົດບໍ່ມື້ແລງ? ບໍ່ ລາວວ່າໝົດໃດ໋. ຂອບໃຈຫຼາຍເດີ. ຄັນແຊບລະກັບມາຊື້ໃໝ່. ໄດ້. ລູກຄ້າຊື່ວ່າແນວໃດ? ຊື່ໄໝ. ສອງໄໝ ເຄີຍມາຊື້ແລ້ວຫວາ? ມາປີກາຍ. ມາປີກາຍ. ເຮັດວຽກຢູ່ໃສນີ້? ເອົາ ອັນ ໃກ້ໆ ຂາຍດິນເລີຍ. ໂອ້ ແມ່ຄ້າຂາຍດິນບໍ່? ໂດຍ ເຮັດນຳໝູ່. ໂຄງການຫຍັງ? ເພາະວ່າເປັນຂອງສ່ວນຕົວນະ. ເປັນຂອງຕົວເອງເລີຍ. ເປັນບໍລິສັດຂອງໝູ່ ໂດຍ ຂອງໝູ່. ຄັນຢາກໄດ້ດິນຢູ່ປະເທດລາວນີ້ ເລີ່ມຕົ້ນຕ້ອງມີເງິນເທົ່າໃດ? ອັນໂຊນອັນນີ້ເມືອງໄຊເສດຖາເນາະ ເລີ່ມຕົ້ນປະມານ 700,000 ຂຶ້ນເມືອ ໂດຍ 700,000 ບາດ. ເລີ່ມຕົ້ນ 700,000 ບາດ ໂດຍ. ຈັກແມັດຄູນຈັກແມັດ? ປະມານ 300 ປາຍຂຶ້ນເມືອ ໂດຍ. ເລີ່ມຕົ້ນ 300 ປາຍຕາແມັດຂຶ້ນເມືອ. 300 ປາຍຕາແມັດ 700,000 ບາດນີ້ກໍຖືວ່າໄດ້ເປັນເຈົ້າຂອງດິນແລ້ວ. ແມ່ນແລ້ວ. ຄັນຈ່າຍໝົດເລີຍນີ້ ມີເພີ່ມອີກຈັກ 10 20 ຕາແມັດບໍ່? ມີພ້ອມ ຍັງເຫຼືອຢູ່ 10 ຕອນ ຕອນນີ້ຢູ່ສົມໂຮງເນາະ. ຂາຍດີແຮງເນາະ ຜູ້ໃດຢາກໄດ້ດິນເພີ່ມມາຊື້ນຳເພິ່ນໄດ້. ມີເຟສບຸກບໍ່ ເພື່ອແບບໄປຕິດຕາມ ຢາກໄດ້ດິນ? ມີ ມີ. ຊື່ວ່າຈັ່ງໃດ? ຊື່ອັນ ໃໝ່ໆ ທຳມະວົງ ເຈົ້າ. ພາສາລາວ ພາສາອັງກິດ? ພາສາອັງກິດ. ຕິດຕາມໄດ້ເດີ ມື້ນີ້ເພິ່ນກໍມາອຸດໜູນມາເໝົາ ທັງມັງຄຸດ ແລະກະທຸລຽນພ້ອມ. ຊີມເບິ່ງເດີ ເປັນຈັ່ງໃດ ມາຄອມເມັນໄດ້ຕື່ມ. ໂອເຄ ຂອບໃຈ. ມາກິນປີກາຍນີ້ແຊບ. ນີ້ ເບິ່ງເນາະວ່າປີນີ້ກັບປີກາຍມັນຄືກັນບໍ່. ຂອບໃຈ. ໂອເຄ ຂອບໃຈເດີ. ໃຫ້ເອົາໄປສົ່ງບໍ່ ລົດໄກບໍ່? ນີ້ ຢູ່ນີ້ເດີ. ກັບກ່ອນ. ໂດຍ ຂອບໃຈເດີ. ໂດຍ ງາມເນາະ ຕົວຈິງ. ເຈົ້າຂອງແຮງງາມ. ມື້ນີ້ກະເປັນມື້ວັນຈັນເນາະ ກະອາດຈະຖ່າຍແດ່ ບໍ່ໄດ້ຖ່າຍແດ່ເນາະ ບາງເທື່ອຄົນຫຼາຍໆ ເຮົາກໍບໍ່ທັນໄດ້ຖ່າຍເນາະ ເພາະວ່າຜູ້ຊ່ວຍເຮົາກໍບໍ່ຫຼາຍເນາະ ມີມືປອກສອງຄົນ ແລ້ວກະເກັບເງິນຄົນໜຶ່ງເດ ໄປອີກແລ້ວ. ໄປໃສອ້າຍ ໄປຖົງມືບໍ່? ຄ່ອຍໆຂ້າມທາງເດີ. ນີ້ ຄືຢູ່ນີ້ກໍລົດແລ່ນໄວໆເນາະ ພີ່ນ້ອງເນາະ ເຮົາກໍເປັນຫ່ວງເນາະ. ເທື່ອແລ້ວນີ້ເຮົາຂາຍແຕ່ຝັ່ງນີ້ ແລ້ວບາດນີ້ລູກຄ້າບາງເທື່ອກໍມາທາງນັ້ນເນາະ ເພິ່ນກໍຂ້າມທາງມາຫາ ເຮົາກໍເລີຍ ເອົ້າ ເຮັດໃຫ້ທັງສອງຟາກເລີຍ ມາທາງນັ້ນກໍໄດ້ ມາທາງນີ້ກໍໄດ້ເນາະ. ເນື້ອກໍມີ ແລ້ວກໍໜ່ວຍກໍມີ. ປີນີ້ຂາຍເນື້ອລະແມ່ນກິໂລລະ 400,000 ກີບ ຖ້າຫາກວ່າເປັນໜ່ວຍລະແມ່ນ 139,000 ກີບ. ຄັນຫາກວ່າມາທ່ຽວລາວກໍມາຊື້ທຸລຽນນຳນ້ອງໄດ້ເດີເນາະ. ອັນນີ້ກໍເປັນທຸລຽນເມືອງຈັນເນາະ ເປັນກຳລັງໃຈຊ່ວຍນ້ອງແດ່ເດີ. ດຽວມາເບິ່ງກັນວ່າມື້ນີ້ຕົກແລງຊິໄດ້ເງິນໜ້ອຍຫຼາຍປານໃດ ຊິໝົດຫຼາຍປານໃດ. ຢູ່ນຳກັນຍາວໆເດີທຸກຄົນເດີ. ພັກເບຣກຕອນສວຍທຸກຄົນ ມາກິນເຂົ້ານຳກັນ. ມີລາບງົວເນາະ ເປັນລາບສຸກ ແລ້ວກະມີແກງ ມີຜັກກັບ ແລ້ວກໍຂາດບໍ່ໄດ້ຄືຕ້ອງກິນກັບເຂົ້າໜຽວ. ຊື້ມາຫຼາຍປານໃດ ເທົ່າໃດນີ້? ຕອນຫຼາຍແທ້. 150,000 200 ບາດ. ມາ ຈະເຕີມພະລັງຈັກໜ່ອຍ ລູກຄ້າມາ ເຮົາມາຂາຍກັນຕໍ່. ສຸກແລ້ວ. ໂຕນີ້ 2 ໂລ 6 305,000. ມາໄດ້ ມາໄດ້ເດ້ ຄົນລະໜ່ວຍເດ້. ນີ້ ໂປ 99 ເນາະ ປົກກະຕິໜ່ວຍໜຶ່ງນີ້ກໍປະມານໂລປາຍ ແຕ່ວ່າຈັດໃຫ້ 99,000 ຕໍ່ໜ່ວຍ. ປີນີ້ເຮົາຫາກໍເອົາມາເປັນປີແລກ ອາດຈະບໍ່ເກັ່ງ ຫຼືວ່າລອງເອົາໄປປອກເອງຢູ່ບ້ານໄດ້ບໍ່? ເຄີຍປອກແລ້ວ ບໍ່ກ້າສ່ຽງ. ມັນຈະມີຢູ່ນີ້ນະ ປະມານນີ້ເດີ ໜຶ່ງບົວ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ຫ້າ ຫ້າບົວ ແມ່ນເນາະ ໜຶ່ງ ສອງ ສາມ ສີ່ ຫ້າ ເອີ ຫ້າບົວແທ້. ເດ້ໆ ອ້າຍອ່ອນ ລອງ ມັນເປັນຄືມັງຄຸດຫັ້ນນະ ເອົາມີດອັນຈິກໆ ຢູ່ກົ້ນມັນກ່ອນ. ເອີ ບໍ່ ອັນນີ້ຈະເປັນພວງມະນີ. ມາທຸກຄົນ ມານັບເງິນຊ່ອຍກັນເນາະ ວ່າຂາຍທຸລຽນມື້ນີ້ຈະໄດ້ໜ້ອຍຫຼາຍປານໃດເນາະ. ເລີ່ມຂາຍກະຕັ້ງແຕ່ 10 ໂມງເຊົ້າເນາະ ຕອນນີ້ກະ 7 ໂມງແລ້ວເນາະ ປິດຮ້ານກະປະມານ 8 ໂມງປາຍ. ມາ ດຽວມານັບກັນເລີຍ. ໂອ້ ໄດ້ໃບລະແສນຫຼາຍເລີຍ. ແຕ່ລະມື້ນີ້ເຮົາກໍຕ້ອງໄດ້ແບບແລກໃບນ້ອຍມາໄວ້ເນາະ ພີ່ນ້ອງເນາະ. ສ່ວນຫຼາຍດຽວນີ້ກະໂອນແດ່ ສົດແດ່ ປົນໆກັນໄປ. ມາເບິ່ງກະເປົາເກັບເງິນນ້ອງມີຫຍັງແດ່. ມີແວ່ນ ມີແປ້ງ ມີພັດລົມພ້ອມ ແລ້ວກະມີເງິນແດ່. ຕ້ອງຂອບໃຈທຸກຄົນຫຼາຍໆເນາະ ທີ່ວ່າມາແວ່ອຸດໜູນ ແລ້ວກະມາແວ່ຊັບພອດພວກເຮົາເນາະ. ເຮົາກະແບບ ປີໜຶ່ງເຮົາກະຂາຍແຕ່ປະມານເດືອນໜຶ່ງນີ້ແຫຼະເນາະ ພີ່ນ້ອງເນາະ. ເຮົາກະເອົາແຕ່ໝາກໄມ້ຕາມລະດູມາ. ປີນີ້ກະຄືແບບຕື່ນເຕັ້ນໜ້ອຍໜຶ່ງ ເພາະວ່າເອົາອັນພວງມະນີມານຳ ກະຢາກກະຢາກຍາກໜ້ອຍໜຶ່ງເນາະ. ພວງມະນີເຮົາບໍ່ລຶ້ງເດ້. ສ່ວນຫຼາຍແຕ່ລະປີກະຂາຍແຕ່ໝອນທອງກັນ. ຄ້າເພິ່ນກະໜ້າຮັກ ເພິ່ນກະມາລອງຊິມເບິ່ງ ເພິ່ນກະມາອຸດໜູນມາຊື້ຊ່ວຍເນາະ. ກ້ານຍາວເດີທີ່ຂາຍດີເນາະພີ່ນ້ອງ. ເຮົາຂາຍແມ່ນ 199,000. ເອົ້າ ໃບລະພັນຫາຍ ໃບລະພັນຫາຍ. ອໍ ຢູ່ນີ້ນີ້ເອງ ທະແດນ. ນີ້ ທີ່ເຫຼືອກະໃບລະ 2,000 ກະໜ້າຈະບໍ່ຮອດແສນ. ດຽວມານັບກ່ອນ ໜຶ່ງ ສອງ ສາມ ຫ້າ ຫົກ ເຈັດ ແປດ ເກົ້າ 10 ໃສ່ໂຕນີ້ນຳ. ມື້ນີ້ເງິນສົດເນາະ ໄດ້ປະມານ 8 ລ້ານປາຍເນາະ ກັບ 1,000 ບາດເນາະ. ສ່ວນເງິນໂອນມື້ນີ້ລະແມ່ນໄດ້ 20 ລ້ານ ກະໄດ້ 20 ປາຍລ້ານເນາະ ພີ່ນ້ອງເນາະ ປະມານ 27 28 ເນາະ. ດຽວມື້ນີ້ຕັ້ງເປົ້າໄວ້ວ່າຊິໃຫ້ມັນໄດ້ຈັກ 30 ລ້ານເນາະ. ດຽວຖ້າເບິ່ງຕື່ມເນາະ ອີກປະມານ 1 ຊົ່ວໂມງເນາະ. ດຽວກໍຈະປິດຮ້ານລະ ແຕ່ວ່າໄດ້ຍອດສ່ຳນີ້ເຮົາກໍດີໃຈແລ້ວແຫຼະເນາະພີ່ນ້ອງເນາະ. ກະມື້ນີ້ຍອມຮັບວ່າສຸກຫຼາຍອີ່ຫຼີເນາະ ຫຼາຍ ສອງມື້ທີ່ຜ່ານມາ ແບບມື້ໜຶ່ງສອງມື້ທີ່ຜ່ານມາ ແບບທຸລຽນລົງ ແລ້ວກໍຄົນມາຊື້ເລີຍໄດ໋ ແຕ່ວ່າມັນກໍຍັງບໍ່ມີຕົວສຸກຫຼາຍເນາະ. ແລ້ວກໍໃຜແບບຢາກໄດ້ຕ່າງແຂງຫັ້ນນະ ດຽວມາຮອບໜ້າເນາະ ຕ້ອງສົ່ງຫາໄວໆ ທຸລຽນຮອດປຸບ ດຽວຈະສົ່ງໃຫ້ເລີຍ ເພາະວ່າຄັນທຸລຽນມັນສຸກເພື່ອເດີນທາງອີກຊີ້ນະ ຢ້ານມັນເລະ ແບບມາປຸບແລ້ວສົ່ງປັບ ຢາກໃຫ້ໄດ້ກິນເລີຍເນາະ ເພາະວ່າເຮົາເອົາແບບ ກັບວ່າສຸກຄາຕົ້ນເນາະ ເຮົາສຸກປະມານ 80% ເນາະ ມັນກໍເລີຍແບບລົງຈາກຕົ້ນມາ ແລ້ວກໍເດີນທາງມາລາວເລີຍຊີ້ນະ ມັນກໍແບບພ້ອມຂາຍເລີຍເນາະ. ຄັນເຮົາເອົາໂຕສຸກ 60 ຫຼືວ່າ 70 ໂຕນັ້ນມັນຈະຢູ່ໄດ້ຫຼາຍມື້ ຢູ່ໄດ້ປະມານເປັນທິດພຸ້ນແຫຼະ ທິດປາຍ ແຕ່ວ່າມັນບໍ່ຄັກ. ເຮົາເອງນະ ເຮົາກໍຢາກກິນອີ່ຫຍັງໃຫ້ມັນສຸກແກ່ໆ ເນື້ອແກ່ນນ້ອຍໆ ສີເຂັ້ມໆ ຊີ້ເນາະ ເຮົາກໍເລີຍແບບ ເອົ້າ ສຸກໄວແດ່ ແຕ່ເຮົາກໍສູ້ໆຂາຍເອົາ. ແລ້ວກໍຕ້ອງຂໍຂອບຄຸນທຸກຄົນຫຼາຍໆທີ່ເຂົ້າມາຕິດຕາມຮັບຊົມ ແລ້ວກໍເປັນກຳລັງໃຈໃຫ້ພວກເຮົາເນາະ. ກໍດີໃຈຫຼາຍໆເນາະ ທີ່ວ່າແບບຄ້າຂາຍດີແບບນີ້ເນາະ. ດຽວປີໜ້າເອົາມາອີກ ເອົາມາຫຼາຍໆ ຊິຂາຍດົນໆເນາະ. ແຕ່ກໍຍອມຮັບເນາະວ່າ ໂອ້ ຝົນຕົກເນາະ ກໍຍັງມີຄົນມາຊື້ຊ່ອຍເນາະພີ່ນ້ອງ. ໃຜໄກໄປໄກມາກໍຢ່າລືມມາແວ່ຫາ ມາແວ່ອຸດໜູນແດ່ເດີເນາະ ຢູ່ທີ່ຜ້າຂາວຫຼັກ 7 ຮ້ານອາຫານມູນປາ ຫຼືວ່າສະຖານີແຊບ ໃກ້ໆກັບໂຮງແຮມລາຊະວົງນີ້ແຫຼະ ແລ້ວກໍໃກ້ໆກັບໂຕໂຍຕ້າລາວທານີນີ້ເດີພີ່ນ້ອງເດີ. ກະຝາກມາແວະມາຫາແດ່. ມື້ນີ້ກະຊິໄດ້ກຽມໂຕປິດຮ້ານລະເນາະ ດຽວອີກ 1 ຊົ່ວໂມງ ຕອນນີ້ຄົນກໍບໍ່ຄ່ອຍມີລະ ແລ້ວກະປ່ຽນກັນໄປກິນເຂົ້າເນາະພີ່ນ້ອງ. ແລ້ວກະທີມງານເຮົາກໍຖືວ່າສູ້ໆເນາະ ແລ້ວເຮົາກໍສູ້ໆໄປອີກ. ເທົ່າທີ່ເບິ່ງນີ້ ອັນນີ້ນີ້ໜ້າຈະຂາຍອີກປະມານສອງມື້ສາມມື້ ແລ້ວກະໜ້າຈະໝົດລະ. ໄປກ່ອນເດີພີ່ນ້ອງເດີ ຝາກເປັນກຳລັງໃຈໃຫ້ແດ່. ດຽວມື້ອື່ນພາມາຂາຍທຸລຽນນຳກັນອີກ. ດຽວຊິຕັ້ງກ້ອງໄວ້ເກັບພາບໃຫ້ທຸກຄົນນັ້ນໄດ້ເບິ່ງຫຼາຍໆ ມາຊ່ວຍກັນຂາຍນຳກັນເນາະ. ບາຍບາຍ.